ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າໃນມື້ນີ້ກົງກັບມື້ວັນອັງຄານ ວັນທີ 27 ພຶດສະພາ 2025 ເຊິ່ງເປັນມື້ຂຶ້ນ 1 ຄ່ຳ ເດືອນ 7 ພ.ສ. 2568 ພົບກັບໂຄສົກ ພັດງາ ສຸທິພົງ ພ້ອມດ້ວຍ ສຸລິວັນ ພົນຢ້ຽມ. ເຊິ່ງເຊົ້າມື້ນີ້ເຮົາກໍມີຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມ ພ້ອມດ້ວຍສະຖານະການຂ່າວຕ່າງປະເທດ ແລະ ຂ່າວກິລາ. ມາເລີ່ມທີ່ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເດີນທາງຢ້ຽມຢາມມາເລເຊຍຢ່າງເປັນທາງການໃນວັນທີ 25 ພຶດສະພາ 2025 ເພື່ອຮັດແໜ້ນສາຍພົວພັນ ແລະ ການຮ່ວມມືສອງຝ່າຍ. ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີແຫ່ງມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງໄປຢ້ຽມຢາມມາເລເຊຍຢ່າງເປັນທາງການໃນວັນທີ 25 ພຶດສະພາ 2025 ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ລາວ-ມາເລເຊຍ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງສົມກຽດ ແລະ ອົບອຸ່ນ ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີແຫ່ງມາເລເຊຍ, ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ແລະ ທ່ານ ອັນວາ ອິບຣາຮິມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍ. ຫຼັງຈາກນັ້ນ, ສອງນາຍົກລັດຖະມົນຕີລາວ, ມາເລເຊຍ ແລະ ຄະນະ ກໍໄດ້ສືບຕໍ່ພົບປະສອງຝ່າຍຢ່າງເປັນທາງການ ເພື່ອຮ່ວມກັນທົບທວນຄືນການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ພ້ອມທັງຕີລາຄາ ແລະ ກຳນົດທິດທາງແຜນການຮ່ວມມືໃນຕໍ່ໜ້າ. ໂດຍສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຢູ່ພາຍໃນປະເທດຂອງຕົນໃຫ້ກັນແລະກັນຊາບ ແລະ ສະແດງຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ເຕັມໄປດ້ວຍໝາກຜົນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມາເລເຊຍ ຕະຫຼອດໄລຍະຫົກທົດສະວັດທີ່ຜ່ານມາ ໄດ້ຮັບການຊຸກຍູ້ສົ່ງເສີມ ແລະ ພັດທະນາຂຶ້ນເປັນກ້າວໆ ເຊິ່ງສະແດງອອກໃນການແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນຂັ້ນສູງຂອງສອງປະເທດຢ່າງເປັນປົກກະຕິ, ລວມທັງການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະການຮ່ວມມືໃນຄອບຄົວອາຊຽນ, ພ້ອມທັງໄດ້ສະແດງຄວາມຊົມເຊີຍທີ່ສອງຝ່າຍມີແຜນຈະຈັດຫຼາຍກິດຈະກຳຮ່ວມກັນ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ມາເລເຊຍ ຄົບຮອບ 60 ປີ ໃນປີ 2026 ໃຫ້ມີບັນຍາກາດອັນຟົດຟື້ນ ແລະ ຄວາມໝາຍຄວາມສຳຄັນ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ການຮ່ວມມືທາງດ້ານການຄ້າທີ່ມີທ່ວງທ່າຂະຫຍາຍຕົວ, ເຊິ່ງໃນປີ 2024 ຜ່ານມາ, ການຄ້າສອງຝ່າຍມີມູນຄ່າຫຼາຍກວ່າ 43 ລ້ານໂດລາສະຫະລັດ, ເມື່ອທຽບໃສ່ປີ 2023 ມີພຽງ 30 ລ້ານໂດລາສະຫະລັດ, ພ້ອມທັງສະແດງຄວາມຊົມເຊີຍທີ່ຂະແໜງການຄ້າຂອງສອງປະເທດຈະຮ່ວມກັນຈັດກອງປະຊຸມສຳມະນານັກທຸລະກິດລະດັບສູງລາວ-ມາເລເຊຍ ໃນໂອກາດຢ້ຽມຢາມໃນຄັ້ງນີ້ ເພື່ອແນໃສ່ການຊຸກຍູ້ການຄ້າ ແລະ ການລົງທຶນລະຫວ່າງສອງປະເທດໃຫ້ຂະຫຍາຍຕົວ ແລະ ມີປະສິດທິຜົນຍິ່ງໆຂຶ້ນ. ພ້ອມນີ້, ສອງນາຍົກລັດຖະມົນຕີກໍໄດ້ປຶກສາຫາລື ແລະ ເຫັນດີເປັນເອກະພາບຈະສືບຕໍ່ສົ່ງເສີມການຮ່ວມມືສອງຝ່າຍໃນຂະແໜງການຕ່າງໆໃຫ້ແໜ້ນແຟ້ນ ແລະ ເປັນຮູບປະທຳຂຶ້ນຕື່ມ ເຊັ່ນ ການຮ່ວມມືດ້ານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ດ້ານພະລັງງານ, ດ້ານການເງິນ ແລະ ທະນາຄານ, ໂຍທາທິການ ແລະ ຂົນສົ່ງ, ດ້ານກະສິກຳ, ດ້ານວັດທະນະທຳ ແລະ ການທ່ອງທ່ຽວ, ດ້ານສາທາລະນະສຸກ, ດ້ານການສຶກສາ ແລະ ການພັດທະນາຊັບພະຍາກອນມະນຸດ, ດ້ານເຕັກໂນໂລຊີ ແລະ ການສື່ສານ, ດ້ານແຮງງານ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຕໍ່ກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ໂອກາດນີ້, ທ່ານ ສອນໄຊ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຮູ້ສຶກເປັນກຽດຢ່າງສູງທີ່ໄດ້ມີໂອກາດຢ້ຽມຢາມມາເລເຊຍຢ່າງເປັນທາງການ, ເຊິ່ງເປັນຄັ້ງທຳອິດນັບແຕ່ດຳລົງຕຳແໜ່ງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອຂອງມາເລເຊຍໃນຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະທາງດ້ານການພັດທະນາຊັບພະຍາກອນມະນຸດ, ການສະກັດກັ້ນ ແລະ ປ້ອງກັນພະຍາດໂຄວິດ-19 ແລະ ການສະໜັບສະໜູນ ສປປ ລາວ ໃນການເປັນປະທານອາຊຽນໃນປີ 2024 ຜ່ານມາ. ພ້ອມນັ້ນຍັງໄດ້ຕີລາຄາສູງຕໍ່ການລົງທຶນຂອງມາເລເຊຍຢູ່ ສປປ ລາວ ທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງໃນຊຸມປີຜ່ານມາ. ປັດຈຸບັນການລົງທຶນຂອງມາເລເຊຍມີມູນຄ່າທັງໝົດ 940 ລ້ານໂດລາສະຫະລັດ, ກວມເອົາ 88 ໂຄງການ ແລະ ຖືກຈັດຢູ່ໃນອັນດັບທີ 4 ຂອງການລົງທຶນຕ່າງປະເທດຢູ່ ສປປ ລາວ, ພ້ອມທັງໄດ້ສະເໜີໃຫ້ລັດຖະບານມາເລເຊຍສືບຕໍ່ຊຸກຍູ້ ແລະ ລະດົມນັກທຸລະກິດມາເລເຊຍເຂົ້າມາລົງທຶນຢູ່ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະຂະແໜງການທີ່ເປັນບຸລິມະສິດຂອງລັດຖະບານລາວ. ໃນຂະນະດຽວກັນ, ທ່ານ ອັນວາ ອິບຣາຮິມ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມໃນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດທີ່ມີມາແຕ່ດົນນານໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມທັງໄດ້ສະແດງຄວາມຍິນດີຈະສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດກັບຝ່າຍລາວ ໃນການເສີມຂະຫຍາຍການພົວພັນຮ່ວມມືສອງຝ່າຍໃນຕໍ່ໜ້າ, ໂດຍສະເພາະການຮ່ວມມືດ້ານເສດຖະກິດຂອງສອງປະເທດໃຫ້ເປັນຮູບປະທຳຂຶ້ນກວ່າເກົ່າ, ພ້ອມນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ມາເລເຊຍ-ລາວ. ພາຍຫຼັງສຳເລັດການພົບປະ, ສອງນາຍົກລັດຖະມົນຕີລາວ ແລະ ມາເລເຊຍ ໄດ້ເຂົ້າຮ່ວມເປັນສັກຂີວິນຍານໃນພິທີແລກປ່ຽນເອກະສານຮ່ວມມືສອງຝ່າຍຈຳນວນໜຶ່ງສະບັບ ຄື ບົດບັນທຶກການຮ່ວມມືລະຫວ່າງບໍລິສັດທ່າບົກທ່ານາແລ້ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດທ່າເຮືອປີນັງຂອງມາເລເຊຍ. ຫຼັງຈາກນັ້ນກໍໄດ້ຮ່ວມກັນຖະແຫຼງຂ່າວຕໍ່ສື່ມວນຊົນຂອງສອງປະເທດ ກ່ຽວກັບຜົນສຳເລັດຂອງການພົບປະສອງຝ່າຍຢ່າງເປັນທາງການໃນຄັ້ງນີ້. ສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເຂົ້າຮ່ວມພິທີໄວ້ອາໄລລະດັບຊາດ ເຖິງດວງວິນຍານຂອງສະຫາຍ ເຈີນ ດຶກ ເລືອງ ອະດີດກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຕອນເຊົ້າວັນທີ 25 ພຶດສະພາ 2025 ທີ່ຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ປານີ ຢາທໍ່ຕູ້ ພ້ອມດ້ວຍຄະນະ ຕາງໜ້າຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມພິທີໄວ້ອາໄລລະດັບຊາດ ສະຫາຍ ເຈີນ ດຶກ ເລືອງ ອະດີດກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພາຍຫຼັງສຳເລັດການເຂົ້າຮ່ວມພິທີໄວ້ອາໄລແລ້ວ, ສະຫາຍນາງ ປານີ ຢາທໍ່ຕູ້ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບ ສະຫາຍ ເລືອງ ເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນການສົນທະນາ, ສະຫາຍນາງ ປານີ ຢາທໍ່ຕູ້ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມອາໄລຮັກ ແລະ ຄວາມໂສກເສົ້າເສຍດາຍຢ່າງສຸດຊຶ້ງ ຂອງຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືໃນນາມສ່ວນຕົວຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ການຈາກໄປຂອງສະຫາຍ ເຈີນ ດຶກ ເລືອງ ທີ່ໄດ້ເຖິງແກ່ມໍລະນະກຳ ແລະ ຂໍແບ່ງເບົາຄວາມທຸກໂສກດັ່ງກ່າວ ມາຍັງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ແນວໂຮມປະເທດຊາດ ແລະ ປະຊາຊົນຫວຽດນາມອ້າຍນ້ອງ ກໍຄືຄອບຄົວ, ຍາດພີ່ນ້ອງຂອງສະຫາຍ ເຈີນ ດຶກ ເລືອງ. ໃນໂອກາດນີ້, ສະຫາຍ ເລືອງ ເກືອງ ກໍໄດ້ຕາງໜ້າພັກ, ສະພາແຫ່ງຊາດ, ລັດຖະບານ ແລະ ແນວໂຮມປະເທດຊາດຫວຽດນາມ ກໍຄືປະຊາຊົນຫວຽດນາມ ແລະ ຄອບຄົວຂອງສະຫາຍ ເຈີນ ດຶກ ເລືອງ ມາຍັງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ກໍຄືປະຊາຊົນລາວອ້າຍນ້ອງ ທີ່ໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງ ນຳໂດຍສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳພາຄະນະຜູ້ແທນຂັ້ນສູງຂອງລາວ ເດີນທາງມາວາງພວງມາລາ ແລະ ເຂົ້າຮ່ວມພິທີໄວ້ອາໄລລະດັບຊາດ, ພ້ອມທັງໄດ້ແບ່ງເບົາຄວາມທຸກໂສກເສົ້າໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ສຸດຊຶ້ງຕໍ່ກັບການຈາກໄປ ແລ້ວກໍສະແດງຄວາມແບ່ງເບົາຄວາມທຸກໂສກກັບພັກ, ລັດ, ປະທານປະເທດ, ສະພາ, ລັດຖະບານ. ໃນມື້ວັນທີ 25 ພຶດສະພາ 2025 ນີ້, ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະເປັນປະທານກິດຕິມະສັກ ກໍໄດ້ເຂົ້າຮ່ວມ ແລະ ກໍໃຫ້ກຽດກ່າວປາໄສໃນພິທີເປີດງານວາງສະແດງສິນຄ້າສາກົນ ພາກຕ າເວັນຕົກຈີນຄັ້ງທີ 20 ທີ່ນະຄອນເສີນຕູ ແຂວງເສສວນ ສາທາລະນະລັດປະຊາຊົນຈີນ ພາຍໃຕ້ຫົວຂໍ້ ການປະຕິຮູບຢ່າງເລິກເຊິ່ງ ເພື່ອເສີມຂະຫຍາຍແຮງຂັບເຄື່ອນໃນການເປີດກວ້າງເພື່ອສົ່ງເສີມການພັດທະນາ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ກັບງານວາງສະແດງດັ່ງກ່າວ, ເຊິ່ງແມ່ນເວທີໜຶ່ງທີ່ສຳຄັນໃນການເປີດໂອກາດໃຫ້ແກ່ພາກລັດ ແລະ ເອກະຊົນ ໄດ້ມີການແລກປ່ຽນຂ່າວສານ, ບົດຮຽນ ແລະ ປະສົບການໃນດ້ານຕ່າງໆຮ່ວມກັນ, ໂດຍສະເພາະກໍແມ່ນຂະແໜງການທາງດ້ານນະວັດຕະກຳເຕັກໂນໂລຊີທີ່ທັນສະໄໝ ເພື່ອອຳນວຍຄວາມສະດວກໃຫ້ແກ່ອຸດສາຫະກຳການຜະລິດ ແລະ ການບໍລິການໃນຍຸກສະໄໝໃໝ່. ພ້ອມດຽວກັນນີ້ກໍເປັນການເປີດໂອກາດໃຫ້ແກ່ພາກທຸລະກິດ ແລະ ຜູ້ປະກອບການທີ່ມາຈາກປະເທດຕ່າງໆ ໄດ້ຈັບຄູ່ທາງທຸລະກິດ ແລະ ຮັດແໜ້ນການຮ່ວມມືທາງດ້ານການຄ້າ ແລະ ການລົງທຶນໃຫ້ແໜ້ນແຟ້ນຍິ່ງຂຶ້ນ. ພ້ອມດຽວກັນນັ້ນ, ທ່ານຮອງນາຍົກລັດຖະມົນຕີກໍຍັງໄດ້ຍົກໃຫ້ເຫັນເຖິງແນວທາງນະໂຍບາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຫັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລໄປສູ່ປະເທດເຊື່ອມຈອດກັບພາກພື້ນ ທີ່ໄດ້ສອດຄ່ອງກັບນະໂຍບາຍໜຶ່ງແລວໜຶ່ງເສັ້ນທາງຂອງສາທາລະນະລັດປະຊາຊົນຈີນ, ໂດຍສະເພາະກໍແມ່ນການເປີດການນຳໃຊ້ເສັ້ນທາງລົດໄຟລາວ-ຈີນ, ເສັ້ນທາງຂົນສົ່ງໂດຍສານລະຫວ່າງນະຄອນຫຼວງວຽງຈັນຫານະຄອນຄຸນໝິງ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ເພື່ອສົ່ງເສີມການໄປມາຫາສູ່, ການຂົນສົ່ງ, ການຄ້າຂາຍໃຫ້ກວ້າງຂວາງຂຶ້ນກວ່າເກົ່າ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີກໍໄດ້ເຊີນຊວນບັນດາພາກທຸລະກິດ ແລະ ນັກລົງທຶນຈາກປະເທດຕ່າງໆ ເຂົ້າມາທ່ອງທ່ຽວ ແລະ ສຶກສາໂອກາດໃນການຮ່ວມມື ແລະ ລົງທຶນໃນຂະແໜງການຕ່າງໆ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີທ່າແຮງ, ໂດຍສະເພາະກໍແມ່ນຂະແໜງການພັດທະນາກະສິກຳ, ປ່າໄມ້ສະອາດ, ພະລັງງານທົດແທນສີຂຽວ ແລະ ຍືນຍົງອີກດ້ວຍ. ພາຍຫຼັງທີ່ສຳເລັດພິທີເປີດແລ້ວ, ການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ກໍໄດ້ຮ່ວມກັນເປັນສັກຂີພິຍານໃນການຕັດແຖບຜ້າຫ້ອງວາງສະແດງຂອງລາວ. ຫຼັງຈາກນັ້ນກໍໄດ້ຢ້ຽມຢາມບັນດາບູດວາງສະແດງຕ່າງໆພາຍໃນງານຕື່ມອີກ. ໃນວັນທີ 25 ພຶດສະພາ 2025 ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ກອງປະຊຸມປິ່ນອ້ອມ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມຄະນະກຳມະການເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 29, ກອງປະຊຸມສະພາປະສານງານອາຊຽນຄັ້ງທີ 34 ແລະ ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ສະພາການຮ່ວມມືເຂດອ່າວ ໂດຍການເປັນປະທານຂອງລັດຖະມົນຕີຕ່າງປະເທດມາເລເຊຍ ໃນນາມປະທານອາຊຽນປີ 2025. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ໄດ້ຮັບຊາບຄວາມຄືບໜ້າຂອງການຮ່ວມມືດ້ານຕ່າງໆ ພາຍໃຕ້ປະຊາຄົມອາຊຽນ ແລະ ການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍໃນປີ 2025 ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ, ເຊິ່ງເຫັນວ່າມີຄວາມຄືບໜ້າເປັນຢ່າງດີ. ກອງປະຊຸມໄດ້ປຶກສາຫາລືກ່ຽວກັບການສະເໜີເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຂອງບັນດາປະເທດນອກພາກພື້ນ. ຈາກນັ້ນໄດ້ປຶກສາຫາລືກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ, ໂດຍໄດ້ປຶກສາຫາລືກ່ຽວກັບຄວາມຄືບໜ້າຂອງການກະກຽມເຂົ້າເປັນສະມາຊິກອາຊຽນຂອງຕີມໍເລສເຕ. ກອງປະຊຸມຄະນະກຳມະການເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ໄດ້ຮັບຮອງເອົາເອກະສານເພີ່ມເຕີມ ເພື່ອດັດແກ້ສົນທິສັນຍາເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ເພື່ອໃຫ້ສາມາດດຳເນີນຂະບວນການໃຫ້ຕີມໍເລສເຕເຂົ້າເປັນພາຄີສົນທິສັນຍາດັ່ງກ່າວ. ກອງປະຊຸມສະພາປະຊາຊົນການເມືອງຄວາມໝັ້ນຄົງອາຊຽນຄັ້ງທີ 29 ໄດ້ຮັບຊາບຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳ ແລະ ວຽກງານຂອງບັນດາຂະແໜງການພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ລວມທັງການຈັດຕັ້ງປະຕິບັດແຜນແມ່ບົດປະຊາຄົມການເມືອງຄວາມໝັ້ນຄົງອາຊຽນ 2025. ກອງປະຊຸມສະພາປະສານງານອາຊຽນຄັ້ງທີ 36 ໄດ້ປຶກສາຫາລືການກະກຽມດ້ານຕ່າງໆ ສຳລັບກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ທີ່ຈະຈັດຂຶ້ນໃນວັນທີ 26 ຫາ 27 ພຶດສະພາ 2025 ລວມທັງບັນດາເອກະສານຜົນຂອງບັນດາກອງປະຊຸມສຸດຍອດເຫຼົ່ານັ້ນ. ໃນນີ້ກອງປະຊຸມໄດ້ເຫັນດີຮັບຮອງເອົາເອກະສານວິໄສທັດປະຊາຄົມອາຊຽນ 2045 ແລະ ແຜນຍຸດທະສາດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ ເພື່ອນຳສະເໜີໃຫ້ຜູ້ນຳອາຊຽນຮັບຮອງເອົາຢ່າງເປັນທາງການ ໃນກອງປະຊຸມສຸດຍອດອາຊຽນຄັ້ງທີ 46 ເພື່ອເປັນທິດທາງການຮ່ວມມືອາຊຽນສຳລັບ 20 ປີຂ້າງໜ້າ. ພ້ອມນີ້, ກອງປະຊຸມໄດ້ຮັບຊາບ ແລະ ຮັບຮອງເອົາບົດລາຍງານຕ່າງໆທີ່ກ່ຽວຂ້ອງ ເປັນຕົ້ນ ບົດລາຍງານຂອງເລຂາທິການໃຫຍ່ອາຊຽນ ກ່ຽວກັບວຽກງານອາຊຽນ ຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 46, ບົດລາຍງານຂອງຄະນະກຳມະການຜູ້ຕາງໜ້າຖາວອນປະຈຳອາຊຽນ, ບົດລາຍງານຂອງຄະນະສະເພາະກິດວຽກງານຂໍ້ລິເລີ່ມເພື່ອການເຊື່ອມໂຍງອາຊຽນ ແລະ ບົດລາຍງານຂອງຄະນະກຳມະການປະສານງານການເຊື່ອມຈອດອາຊຽນ. ກອງປະຊຸມລັດຖະມົນຕີອາຊຽນ ສະພາການຮ່ວມມືເຂດອ່າວ ໄດ້ປຶກສາຫາລື ແລະ ຕີລາຄາສູງຕໍ່ຄວາມຄືບໜ້າຂອງການຈັດຕັ້ງປະຕິບັດຂອບວຽກການຮ່ວມມືອາຊຽນ GCC 2024-2028 ເຊິ່ງເປັນເອກະສານພື້ນຖານສຳລັບການເສີມຂະຫຍາຍການພົວພັນຮ່ວມມືອາຊຽນ GCC. ພ້ອມນີ້, ກອງປະຊຸມໄດ້ຊຸກຍູ້ໃຫ້ສອງພາກພື້ນຮັດແໜ້ນການຮ່ວມມື ໃນບັນດາຂົງເຂດທີ່ສອງຝ່າຍມີທ່າແຮງ ເປັນຕົ້ນແມ່ນການສົ່ງເສີມການຮ່ວມມືດ້ານເສດຖະກິດ ໂດຍການຊອກຫາຊ່ອງທາງໃນການເພີ່ມທະວີດ້ານການຄ້າ ແລະ ການລົງທຶນ ແລະ ການຮ່ວມມືທາງດ້ານພະລັງງານ ແລະ ອື່ນໆ, ໂດຍໄດ້ຢ້ຳຄືນຄວາມສຳຄັນຂອງການຮ່ວມມືທາງດ້ານເສດຖະກິດດິຈິຕອນ, ການຫັນເປັນດິຈິຕອນ, ປັນຍາປະດິດ, ການເຊື່ອມໂຍງ, ເຊື່ອມຈອດ, ການໄປມາຫາສູ່ລະຫວ່າງປະຊາຊົນ ແລະ ການທ່ອງທ່ຽວ. ພ້ອມນີ້, ກອງປະຊຸມໄດ້ປຶກສາຫາລືການກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນ GCC ຄັ້ງທີ 2 ແລະ ກອງປະຊຸມສຸດຍອດອາຊຽນ GCC ຈີນ ທີ່ຈະຈັດຂຶ້ນໃນວັນທີ 27 ພຶດສະພາ 2025. Thank you, Excellencies. You may kindly take your seats. ມາຕໍ່ດ້ວຍຂ່າວທາງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ມີການຈັດກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານປັບປຸງລັດຖະທຳມະນູນ. ກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານປັບປຸງລັດຖະທຳມະນູນ ໂດຍການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ມີຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈະເລີນ ເຢຍເປົາເຮີ ໄດ້ກ່າວວ່າ ຕະຫຼອດໄລຍະ 1 ປີທີ່ຜ່ານມາ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ມີການວາງແຜນວຽກ, ແຜນດຳເນີນງານ, ການແບ່ງງານພາຍໃນ, ຈັດຕັ້ງກອງເລຂາ ແລະ ອະນຸກຳມະການຕ່າງໆ, ພ້ອມທັງໄດ້ມີການປະສານສົມທົບກັບທາງພາກສ່ວນທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ, ຄົ້ນຄວ້າປັບປຸງຮ່າງລັດຖະທຳມະນູນ ແລະ ຂໍທິດຊີ້ນຳຈາກທາງກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຈາກຄະນະບໍລິຫານງານສູນກາງພັກ, ເຮັດໃຫ້ວຽກງານການປັບປຸງລັດຖະທຳມະນູນໄດ້ຮັບຜົນບັນລຸຜົນສຳເລັດ, ເຊິ່ງສະແດງອອກໃນການລົງຄະແນນສຽງຂອງສະມາຊິກສະພາແຫ່ງຊາດ ຮັບຮອງເອົາລັດຖະທຳມະນູນສະບັບປີ 2025 ໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ບັນລຸສູງເຖິງ 99.35 ສ່ວນຮ້ອຍຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ. ໃນໂອກາດດັ່ງກ່າວນີ້, ທ່ານ ຈະເລີນ ເຢຍເປົາເຮີ ກໍໄດ້ສະເໜີໃຫ້ຜູ້ທີ່ເຂົ້າຮ່ວມຈົ່ງເອົາໃຈໃສ່ໃນການຄົ້ນຄວ້າປະກອບຄວາມຄິດເຫັນຢ່າງຈິງຈັງ ແລະ ແທດເໝາະກັບຕົວຈິງຕໍ່ກັບບົດສະຫຼຸບຕີລາຄາກ່ຽວກັບການເຄື່ອນໄຫວວຽກງານປັບປຸງລັດຖະທຳມະນູນຂອງຄະນະກຳມະການລະດັບຊາດ ໃຫ້ເຫັນໄດ້ເຖິງຜົນສຳເລັດດ້ານດີດ້ານອ່ອນ ແລະ ບົດຮຽນກ່ຽວກັບການປັບປຸງລັດຖະທຳມະນູນ. ທ່ານ ສຸບັນ ສະບະບຸດ ປະທານຄະນະກຳມາທິການວຽກງານສະພາແຫ່ງຊາດ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຍົກໃຫ້ເຫັນເຖິງສະພາບການເຄື່ອນໄຫວວຽກງານການປັບປຸງລັດຖະທຳມະນູນ, ຜົນສຳເລັດອັນທີ່ພົ້ນເດັ່ນ, ໂດຍສະເພາະກໍແມ່ນການຫັນມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ເລິກເຊິ່ງ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ ແລະ ມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເປັນເຈົ້າການໃນໄລຍະໃໝ່ ເປັນຂໍ້ບັນຍັດຂອງລັດຖະທຳມະນູນສະບັບປີ 2025 ເຊິ່ງເປັນການປັບປຸງ ນິຕິກຳສູງສຸດຂອງລັດເຮົາ ເຮັດໃຫ້ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່, ແນໃສ່ໃນການປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ມີປະສິດທິພາບສູງຂຶ້ນ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ທັງເປັນບ່ອນອີງພື້ນຖານໃຫ້ແກ່ການສ້າງ ແລະ ປັບປຸງກົດໝາຍ ກໍຄືນິຕິກຳໃຕ້ກົດໝາຍໃນຕໍ່ໜ້າ ໃຫ້ຮັບປະກັນທາງດ້ານແນວທາງການເມືອງ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ໃນວັນທີ 26 ພຶດສະພາ 2025 ຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ຄັ້ງທີ 3. ກອງປະຊຸມຜູ້ແທນຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ຄັ້ງທີ 3 ໂດຍການເປັນປະທານຂອງສະຫາຍ ບໍ່ວຽງຄຳ ວົງດາລາ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ສະຫາຍ ມອນໄຊ ລາວໂມຊົງ ເລຂາຄະນະພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ພວງປະເສີດ ແກ້ວສຸວັນ ເລຂາຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ. ກອງປະຊຸມໄດ້ຮັບຟັງບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ສະໄໝທີ 2 ໄດ້ສະແດງໃຫ້ເຫັນການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນບັນດາຜົນງານພົ້ນເດັ່ນທີ່ຍາດມາໄດ້, ທັງໄດ້ຕີລາຄາຄືນຈຸດອ່ອນ, ຂໍ້ຄົງຄ້າງ ແລະ ວາງທິດທາງແຜນການ ພ້ອມຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ. ກອງປະຊຸມໄດ້ມີພິທີມອບໃບຢັ້ງຢືນຊີບຸກ ປະຈຳປີ 2023 ແລະ ທຸງຊາຍນຳໜ້າຊີບຸກ ເພື່ອຢັ້ງຢືນເຖິງຜົນງານອັນພົ້ນເດັ່ນຂອງຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ໃນສະໄໝທີ່ຜ່ານມາ. ພ້ອມນັ້ນ, ໄດ້ມີພິທີມອບຫຼຽນກາທີ່ລະນຶກ 65 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ຄະນະນຳກະຊວງເຕັກໂນໂລຊີ ແລະ ການສື່ສານ, ພິທີມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ບຸກຄົນຂອງກະຊວງເຕັກໂນໂລຊີ ແລະ ການສື່ສານ ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີໃນການອຸທິດເຫື່ອແຮງ, ສະຕິປັນຍາ ແລະ ຊີ້ນຳວຽກງານຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃນໄລຍະຜ່ານມາ ຈຳນວນ 23 ສະຫາຍ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງເຕັກໂນໂລຊີ ແລະ ການສື່ສານຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕທີ່ຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາ ສະຫາຍ ພວງປະເສີດ ແກ້ວສຸວັນ ເປັນເລຂາ, ສະຫາຍ ສົມຫວັງ ສຸວັນນະວົງ ເປັນຮອງເລຂາ ແລະ ເປັນປະທານກວດກາ. ໃນໂອກາດນີ້ໄດ້ເປັນກຽດຮັບຟັງການໂອ້ລົມຈາກສະຫາຍ ບົວວຽງຄຳ ວົງດາລາ ແລະ ສະຫາຍ ມອນໄຊ ລາວໂມຊົງ ເພື່ອເປັນເຂັມທິດເຍືອງທາງ, ເປັນບ່ອນອີງສຳຄັນໃຫ້ແກ່ຂະບວນການເຄື່ອນໄຫວຂອງຊາວໜຸ່ມຂະແໜງການເຕັກໂນໂລຊີ ແລະ ການສື່ສານໃນຕໍ່ໜ້າໃຫ້ມີຜົນສຳເລັດ. ກອງປະຊຸມສະຫຼຸບວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງທາງອົງການໄອຍະການປະຊາຊົນສູງສຸດ. ກອງປະຊຸມດັ່ງກ່າວນີ້ແມ່ນໄດ້ເປີດຂຶ້ນໃນຕອນເຊົ້າຂອງວັນທີ 26 ພຶດສະພາ 2025 ທີ່ຫ້ອງປະຊຸມໃຫຍ່ຂອງທາງອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຮ່ວມຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີບັນດາສະຫາຍຄະນະພັກ, ພະນັກງານຫຼັກແຫຼ່ງອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ສະຫາຍ ຄຳນຸທອນ ສູນວິເລີດ ຮອງປະທານກວດກາ, ຫົວໜ້າກົມກວດກາອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາຂອງອົງການໄອຍະການປະຊາຊົນສູງສຸດປະຈຳປີ 2024 ແລະ ທິດທາງວຽກງານຈຸດສຸມໃນປີ 2025 ໂດຍໄດ້ກ່າວເຖິງຜົນສຳເລັດໃນການເຄື່ອນໄຫວ ແລະ ການຈັດຕັ້ງປະຕິບັດຕົວຈິງຕະຫຼອດໄລຍະ 1 ປີທີ່ຜ່ານມາ, ເຊິ່ງເຫັນວ່າມີຫຼາຍດ້ານທີ່ໄດ້ຮັບຜົນສຳເລັດຢ່າງຕັ້ງໜ້າ ແລະ ບາງດ້ານກໍກາຍເປັນສິ່ງທີ່ທ້າທາຍໃນການຈັດຕັ້ງປະຕິບັດວຽກງານກວດກາ ຢູ່ອົງການໄອຍະການປະຊາຊົນສູງສຸດ. ພ້ອມດຽວກັນນັ້ນກໍຍັງໄດ້ຍົກໃຫ້ເຫັນເຖິງບົດຮຽນທີ່ຖອດຖອນໄດ້ໃນວຽກງານກວດກາໃນໄລຍະທີ່ຜ່ານມາໃນວາລະຂອງກອງປະຊຸມ, ເຊິ່ງໄດ້ມີການຮັບຟັງການເຜີຍແຜ່ບັນດາເອກະສານທີ່ສຳຄັນທີ່ຕິດພັນກັບວຽກງານກວດກາຈຳນວນໜຶ່ງ ໂດຍການໃຫ້ກຽດຂຶ້ນເຜີຍແຜ່ຂອງສະຫາຍ ນາງ ພອນເພັດ ອຸ່ນແກ້ວ ກຳມະການຄະນະບໍລິຫານງານພັກ, ຮ ອງຫົວໜ້າອົງການໄອຍະການປະຊາຊົນສູງສຸດ, ເປັນຕົ້ນກໍແມ່ນບົດບັນທຶກກອງປະຊຸມສີ່ພາກສ່ວນ ລະຫວ່າງອົງການກວດກາແຫ່ງລັດ, ກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການປະຊາຊົນສູງສຸດ ໃນການດຳເນີນຄະດີການສໍ້ລາດບັງຫຼວງ ສະບັບລົງວັນທີ 29 ມັງກອນ 2024, ລະບຽບວ່າດ້ວຍການເກັບຮັກສາເອກະສານກ່ຽວກັບການກວດກາ ສະບັບເລກທີ 138/ອກ ຫລ ລົງວັນທີ 9 ເມສາ 2024. ຈາກນັ້ນ, ບັນດາຜູ້ແທນກອງປະຊຸມກໍໄດ້ມີການຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ເນື້ອໃນບົດສະຫຼຸບຕີລາຄາ ແລະ ກໍໄດ້ມີການແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນຢ່າງກົງໄປກົງມາ ໃນການຈັດຕັ້ງປະຕິບັດວຽກງານກວດກາແຕ່ລະພາກສ່ວນຕະຫຼອດໄລຍະ 1 ປີທີ່ຜ່ານມາ. ໃນວັນທີ 23 ພຶດສະພາ 2025, ພະແນກພາຍໃນນະຄອນຫຼວງວຽງຈັນ ໄດ້ມີການຝຶກອົບຮົມວຽກງານປະເມີນຜົນການປະຕິບັດວຽກງານພະນັກງານລັດຖະກອນ ແລະ ວຽກງານແຂ່ງຂັນຮັກຊາດ ແລະ ພັດທະນາ ໃຫ້ພະນັກງານທີ່ມີຄວາມຮັບຜິດຊອບວຽກງານດັ່ງກ່າວ. ໂດຍພາຍໃຕ້ການເປັນປະທານຂອງທ່ານນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ, ເຂົ້າຮ່ວມມີຫົວໜ້າຂະແໜງການ, ບັນດາພະແນກ, ອົງການທຽບເທົ່າ ແລະ ເມືອງ ແລະ ຜູ້ຮັບຜິດຊອບວຽກປະເມີນຜົນການເຂົ້າຮ່ວມ. ຈຸດປະສົງຂອງການຈັດຝຶກອົບຮົມໃນຄັ້ງນີ້ ເພື່ອເຮັດໃຫ້ວຽກງານປະເມີນຜົນການປະຕິບັດວຽກງານລັດຖະກອນຫັນໄປສູ່ຄຸນນະພາບໃໝ່, ເພາະວຽກງານດັ່ງກ່າວເປັນວຽກທີ່ສຳຄັນ, ສາມາດຊອກຫາຈຸດດີຂອງພະນັກງານລັດຖະກອນ ເພື່ອວາງແຜນຍົກລະດັບ, ກໍ່ສ້າງ ແລະ ບັນຈຸຊັບຊ້ອນ ແລະ ສະແດງໃຫ້ເຫັນບຸກຄົນທີ່ມີຜົນງານດີເດັ່ນ ເຄື່ອນໄຫວໃນຂະບວນການຮັກຊາດ ແລະ ພັດທະນາຂອງທຸກປີ. ພ້ອມນີ້ຍັງຊອກຫາຈຸດຄົງຄ້າງ ເພື່ອຫາວິທີແກ້ໄຂ ແລະ ວາງແຜນໃນການພັດທະນາພະນັກງານລັດຖະກອນ ເພື່ອໃຫ້ສາມາດປະຕິບັດວຽກງານໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຕົວຈິງ. ເຊິ່ງໃນປີ 2024 ການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ມີຜູ້ເຂົ້າຮ່ວມປະເມີນທັງໝົດ 4,917 ທ່ານ, ຍິງ 2,217 ທ່ານ, ຖ້າທຽບໃສ່ປີ 2023 ແມ່ນມີຈຳນວນຫຼຸດລົງ 2.79 ສ່ວນຮ້ອຍ ແລະ ການປະເມີນໃຫ້ທ້າຍປີມີຫຼາຍຂໍ້ແຂ່ງຂັນເປັນຕົ້ນ ປະເມີນໜ່ວຍພັກແຂງ, ປະເມີນລັດຖະກອນ ແລະ ປະເມີນຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ເຮັດໃຫ້ມີບາງພາກສ່ວນຈັດຕັ້ງປະຕິບັດ ແລະ ສະຫຼຸບສັງລວມບໍ່ທັນໄດ້ດີ, ສະແດງເຖິງກົນໄກ ແລະ ຄວາມເອົາໃຈໃສ່ຂອງແຕ່ລະພາກສ່ວນຕໍ່ວຽກງານດັ່ງກ່າວ. ການຈັດອົບຮົມຄັ້ງນີ້, ສຳມະນາກອນຈະໄດ້ຮຽນຮູ້ການສະຫຼຸບສັງລວມຜົນງານ ຫຼື ນຳໃຊ້ຜົນປະເມີນ 5 ປີ, ແນວໃດຈຶ່ງບໍ່ເສຍຜົນປະໂຫຍດ. ການສັງລວມວຽກແຂ່ງຂັນ ແລະ ຮັກຊາດພັດທະນາໃນໄລຍະ 5 ປີ ຕ້ອງປະຕິບັດຕາມຂັ້ນຕອນແນວໃດແດ່ ແລະ ເອກະສານທີ່ກ່ຽວຂ້ອງຈຳນວນໜຶ່ງຕື່ມອີກ. ສ່ວນທາງດ້ານກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ຮ່ວມກັບທາງບໍລິສັດ ATI ຈຳກັດ ໄດ້ມີການເຊັນສັນຍາການຮ່ວມມືສ້າງຕັ້ງສູນທົດສອບຍານພາຫະນະແຫ່ງຊາດ ແລະ ສູນກວດກາເຕັກນິກຍານພາຫະນະ ເພື່ອປະກອບສ່ວນເຂົ້າໃນການພັດທະນາກ່ຽວກັບຂະແໜງການຂົນສົ່ງ ແລະ ການຄຸ້ມຄອງຍານພາຫະນະໃຫ້ໄດ້ມາດຕະຖານພາກພື້ນ ແລະ ສາກົນ. ພິທີເຊັນສັນຍາດັ່ງກ່າວໄດ້ຈັດຂຶ້ນໃນອາທິດທີ່ຜ່ານມາທີ່ນະຄອນຫຼວງວຽງຈັນ, ຕາງໜ້າໃຫ້ກະຊວງໂຍທາທິການ ແລະ ຂົນສົ່ງ ໂດຍທ່ານ ບຸນຕາ ອ່ອນນາວົງ ຫົວໜ້າກົມຂົນສົ່ງ ແລະ ທ່ານ ທະນຸສອນ ພົນອາມາດ ປະທານບໍລິສັດ ATI ຈຳກັດ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ໄຊສົງຄາມ ມະໂນທຳ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຕົວແທນຈາກຄະນະກຳມາທິການຮ່ວມມືລາວ-ຈີນ, ກົມຂົນສົ່ງ, ພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຮ່ວມມືໃນຄັ້ງນີ້, ສອງຝ່າຍຈະໄດ້ສຸມໃສ່ເຈັດໜ້າວຽກໃຫຍ່ຄື ສ້າງຕັ້ງສູນທົດສອບຍານພາຫະນະແຫ່ງຊາດ, ສູນກວດກາເຕັກນິກຍານພາຫະນະທາງບົກ, ການກວດກາຄຸນນະພາບ ແລະ ເຕັກນິກ ກ່ອນການນຳເຂົ້າເພື່ອຂຶ້ນທະບຽນ, ສູນບໍລິການຫຼັງການຂາຍ ແລະ ການບຳລຸງຮັກສາຍານພາຫະນະ, ຫ້ອງວາງສະແດງສິນຄ້າ ແລະ ອາໄຫຼ່ທີ່ມີລະບົບການຄຸ້ມຄອງການນຳເຂົ້າ, ສ້າງລະບົບຕ່ອງໂສ້ການສະໜອງຍານພາຫະນະ, ອາໄຫຼ່ ແລະ ລະບົບການຢັ້ງຢືນການຕິດຕາມບົນພື້ນຖານດິຈິຕອນ ສຳລັບການຢັ້ງຢືນ ແລະ ການຕິດຕາມການສະໜອງອາໄຫຼ່ຍານພາຫະນະ, ການແຈກຢາຍ ແລະ ການກວດສອບຄວາມຖືກຕ້ອງຜ່ານບາໂຄດ ແລະ ສ້າງສູນຝຶກອົບຮົມ ເພື່ອພັດທະນາວິຊາການໃນວຽກງານຄຸ້ມຄອງຍານພາຫະນະທາງບົກ. ທ່ານ ໄຊສົງຄາມ ມະໂນທຳ ໃຫ້ຮູ້ວ່າ ວຽກງານຄຸ້ມຄອງຍານພາຫະນະ ເປັນວຽກໜຶ່ງທີ່ສຳຄັນຂອງຂະແໜງໂຍທາທິການ ແລະ ຂົນສົ່ງ, ເຊິ່ງຕິດພັນກັບຊີວິດປະຈຳວັນຂອງສັງຄົມ ທີ່ນຳໃຊ້ຍານພາຫະນະເພື່ອປະກອບສ່ວນເຂົ້າໃນການຜະລິດ, ການໄປມາຫາສູ່, ທ່ອງທ່ຽວ ແລະ ຈຸດປະສົງອື່ນໆ ໃຫ້ມີຄວາມສະດວກປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມ. ພາຍຫຼັງລາວໄດ້ອອກກົດໝາຍ ວ່າດ້ວຍຍານພາຫະນະທາງບົກໃນປີ 2021 ກໍໄດ້ສ້າງ ແລະ ປັບປຸງນິຕິກຳລຸ່ມກົດໝາຍອີກຫຼາຍສະບັບ. ໜຶ່ງໃນບັນຫາສຳຄັນຂອງກົດໝາຍ ແມ່ນໄດ້ກຳນົດໃຫ້ລາວຕ້ອງມີສູນທົດສອບຍານພາຫະນະທາງບົກ ທີ່ນຳໃຊ້ເຄື່ອງມືອຸປະກອນທີ່ທັນສະໄໝ ໄດ້ມາດຕະຖານສາກົນ. ການສ້າງຕັ້ງສູນທົດສອບຍານພາຫະນະແຫ່ງຊາດ ແລະ ສູນກວດກາເຕັກນິກຍານພາຫະນະ ຍັງຖືເປັນການເສີມສ້າງຄວາມປອດໄພທາງຖະໜົນ, ການປົກປັກຮັກສາສິ່ງແວດລ້ອມ ແລະ ເຮັດໃຫ້ຂະແໜງການຂົນສົ່ງມີການພັດທະນາ, ເຊື່ອມໂຍງ, ເຊື່ອມຈອດກັບພາກພື້ນ. ພາຍຫຼັງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ລົງນາມເປັນພາຄີສັນຍາການຮັບຮູ້ມາດຕະຖານເຕັກນິກເຊິ່ງກັນແລະກັນຂອງອາຊຽນໃນໄລຍະຜ່ານມາຕື່ມອີກ. ໃນວັນທີ 24 ພຶດສະພາ 2025 ທີ່ຜ່ານມາ, ສູນຄົນພິການໂຍໂຈບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳງານຕະຫຼາດນັດ ເພື່ອສົ່ງເສີມຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບຄົນພິການຢູ່ພາຍໃນສູນ. ຢູ່ພາຍໃນງານໃນຄັ້ງນີ້ໄດ້ມີການສະແດງທ່າເຕັ້ນຂອງຄົນເກົາຫຼີ ແລະ ພະນັກງານຂອງສູນ, ມີການຈັບສະຫຼາກເພື່ອຮັບຂອງຂວັນລາງວັນຈາກທາງສູນ, ເປີດບູດຂາຍສິນຄ້າ ເປັນຕົ້ນແມ່ນເສື້ອຜ້າ, ເກີບ, ກະເປົາ, ເຄື່ອງຂຽນປະເພດຕ່າງໆ ແລະ ອາຫານການກິນທີ່ເປັນເອກະລັກຂອງຄົນເກົາຫຼີ. ນອກຈາກນີ້ຍັງມີການແຈກຢາຍແບບຟອມສອບຖາມແນວຄວາມຄິດຂອງຜູ້ເຂົ້າຮ່ວມງານ ແລະ ຫຼັງງານ ເປັນຕົ້ນແມ່ນ ທ່ານຄິດວ່າຄົນພິການເປັນເພື່ອນບ້ານ ຫຼື ສະມາຊິກໃນຊຸມຊົນແບບດຽວກັບທ່ານບໍ່? ທ່ານຮູ້ສຶກບໍ່ສະບາຍໃຈ ຫຼື ຮູ້ສຶກແປກໆ ເມື່ອຕ້ອງເຮັດກິດຈະກຳຮ່ວມກັບຄົນພິການຫຼືບໍ່? ທ່ານຄິດວ່າການໃຊ້ຊີວິດຮ່ວມກັບຄົນພິການນັ້ນເປັນເລື່ອງທີ່ເປັນທຳມະຊາດແມ່ນບໍ່? ເຫຼົ່ານີ້ເປັນຕົ້ນ. ມື້ນີ້ເນາະ ກໍເພື່ອວ່າຢາກໃຫ້ຄົນພິການຂອງພວກເຮົາຮູ້ຄິດໄລ່ເລກ ແລະ ຮູ້ເບິ່ງວ່າການຄ້າຂາຍເປັນຈັ່ງໃດເນາະ ທີ່ວ່າພາຍນອກເປັນແບບໃດ ທີ່ວ່າເຂົາຄ້າຂາຍ ເຂົາເຮັດກິດຈະກຳໃດໆແດ່ ທີ່ວ່າໃນສັງຄົມຂອງພວກເຮົາ ກໍຢາກໃຫ້ຄົນພິການໄດ້ຮູ້ໄດ້ເຫັນກ່ຽວກັບສິ່ງເຫຼົ່ານີ້ເນາະ ເພາະວ່າບາງຄົນນີ້ກໍຍັງບໍ່ຮູ້ວ່າຄົນພິການນີ້ເປັນແນວໃດ ບາງຄົນກໍຍັງບໍ່ເຄີຍພົບເຫັນເນາະ ເພາະວ່າສ່ວນຫຼາຍກໍຄົນພິການຂອງພວກເຮົາແມ່ນຈະຢູ່ໃນເຮືອນບໍ່ ຫຼືວ່າບໍ່ໄດ້ອອກໄປທາງນອກ ມັນກໍຈະບໍ່ເປັນທີ່ເປີດເຜີຍຕໍ່ສັງຄົມຫຼາຍເທົ່າໃດເນາະ ກໍຢາກໃຫ້ສັງຄົມມີສ່ວນຮ່ວມຕື່ມກ່ຽວກັບຄົນພິການຂອງພວກເຮົາ ຢາກໃຫ້ຄວາມຊ່ວຍເຫຼືອຂອງພວກເຂົາຕື່ມເນາະ. ເຊິ່ງກິດຈະກຳຂອງພວກເຮົາໃນມື້ນີ້ເນາະ ຈະປະກອບມີເປັນບູດອາຫານເນາະ ຂາຍອາຫານກ່ຽວກັບອາຫານເກົາຫຼີ ຈະເປັນຕົ້ນເລີຍກໍຈະແມ່ນໂຕະບົກກີ ຄິມປັບເນາະ ທີ່ວ່າເປັນອາຫານທີ່ວ່າມີຊື່ສຽງຂອງເພິ່ນເນາະ ແລ້ວກໍສ່ວນທາງ ມັນຈະມີສອງທາງຕຶກເນາະ ທີ່ວ່າຕຶກນີ້ກໍຈະເປັນຂາຍເຄື່ອງອຸປະກອນເສື້ອຜ້າ ເຄື່ອງນຸ່ງ ແລ້ວກໍກະເປົາ ເກີບ ອີ່ຫຍັງທີ່ວ່າເຄື່ອງໃຊ້ໂດຍທົ່ວໄປ ແລ້ວກໍຈະມີທາງດ້ານນອກຂອງພວກເຮົາກໍຈະເປັນອັນຂາຍອຸປະກອນໄຟຟ້າເນາະເຈົ້າ. ການຈັດກິດຈະກຳຄັ້ງນີ້ຖືວ່າເປັນຄັ້ງທີສອງ ນອກຈາກເປັນການສ້າງຄວາມສາມັກຄີແລ້ວ ຍັງເປັນການແລກປ່ຽນການດຳລົງຊີວິດລະຫວ່າງຄົນພິການກັບຄົນທົ່ວໄປອີກດ້ວຍ, ທັງເປັນການຮຽນຮູ້ທາງດ້ານການຄ້າຂາຍ, ບໍ່ວ່າຈະເປັນການນັບເງິນ, ທ້ອນເງິນ ແລະ ການດຳລົງຊີວິດແບບຄົນທົ່ວໄປ. ພ້ອມດຽວກັນນີ້, ພາຍໃນສູນຍັງມີຫຼາຍກິດຈະກຳໃນແຕ່ລະວັນ, ເປັນຕົ້ນແມ່ນການຝຶກສອນບົດຮຽນໃຫ້ຄົນພິການໄດ້ຮຽນຮູ້ວິທີການນຳໃຊ້ຊີວິດປະຈຳວັນເພື່ອຊ່ວຍເຫຼືອຕົນເອງ, ເພາະເຂົາເຈົ້າກໍບໍ່ຢາກເປັນພາລະຂອງຜູ້ປົກຄອງ ຫຼື ສັງຄົມ. ເຂົາເຈົ້າເລືອກເກີດບໍ່ໄດ້, ແຕ່ເຂົາເຈົ້າກໍຕ້ອງການເຮັດສິ່ງທີ່ດີຄືກັນກັບຄົນທົ່ວໄປ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ໄປຕໍ່ກັນທີ່ຂ່າວຈາກທາງແຂວງໄຊຍະບູລີ ໂດຍໄດ້ມີພິທີມອບຮັບໜ້າທີ່ຮັກສາການແທນເຈົ້າເມືອງຜູ້ເກົ່າ ແລະ ຜູ້ໃໝ່ຂອງທາງເມືອງປາກລາຍ ແຂວງໄຊຍະບູລີ. ໃນພິທີ ທ່ານ ຫູພັນ ພູມີ ຫົວໜ້າຫ້ອງວ່າການເມືອງປາກລາຍ ໄດ້ຂຶ້ນຜ່ານບົດບັນທຶກມອບຮັບວຽກລະຫວ່າງ ທ່ານ ຄຳຝັນ ວົງສະຫວັນ ຮັກສາການແທນເຈົ້າເມືອງປາກລາຍຄົນເກົ່າ ແລະ ທ່ານ ບຸນສົງ ລາຊະວົງ ຮັກສາການແທນເຈົ້າເມືອງປາກລາຍຄົນໃໝ່. ທັງນີ້ກໍໂດຍປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 173/ຄລສພ ລົງວັນທີ 5 ກໍລະກົດ 2024 ວ່າດ້ວຍການຄາດຄະເນແບ່ງຄວາມຮັບຜິດຊອບຂອງຄະນະປະຈຳພັກແຕ່ລະຂັ້ນ. ອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 402/ຄຈສພ ລົງວັນທີ 23 ທັນວາ 2024 ວ່າດ້ວຍການຄາດຄະເນແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງ, ນະຄອນ ແລະ ອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງໄຊຍະບູລີ ສະບັບເລກທີ 814/ຈຂສຍ ລົງວັນທີ 12 ພຶດສະພາ 2025 ວ່າດ້ວຍການບົ່ງຕົວແຕ່ງຕັ້ງຮັກສາການແທນເຈົ້າເມືອງປາກລາຍ. ຈາກນັ້ນກໍໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ຮັກສາການແທນເຈົ້າເມືອງຄົນໃໝ່ຢ່າງເປັນທາງການ. ແລະ ໃນຕອນບ່າຍຂອງວັນທີ 21 ພຶດສະພາ 2025 ທີ່ຜ່ານມານີ້ ກໍໄດ້ມີພິທີມອບຮັບໜ້າທີ່ປະທານຄະນະກວດກາພັກ, ຫົວໜ້າອົງການກວດກາລັດເມືອງປາກລາຍ ລະຫວ່າງ ສະຫາຍ ບຸນໝັ້ນ ເສີມມາ ປະທານຄະນະກວດກາພັກ, ຫົວໜ້າອົງການກວດກາລັດເມືອງປາກລາຍຜູ້ເກົ່າ ແລະ ສະຫາຍ ພຸດທະສອນ ສິດທິວົງ ປະທານຄະນະກວດກາພັກເມືອງ, ຫົວໜ້າອົງການກວດກາລັດເມືອງປາກລາຍຜູ້ໃໝ່ ຂຶ້ນຢູ່ທີ່ຫ້ອງປະຊຸມຊັ້ນ 2 ຫ້ອງວ່າການເມືອງປາກລາຍ, ໂດຍເປັນກຽດເຂົ້າຮ່ວມມີສະຫາຍ ຄຳຝັນ ວົງສະຫວັນ ເລຂາຄະນະບໍລິຫານງານພັກເມືອງປາກລາຍ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ມາຕໍ່ທີ່ໂຮງຮຽນມັດທະຍົມສຶກສາສົມບູນນ້ຳແກ້ວນ້ອຍ ເມືອງສິງ ແຂວງຫຼວງນ້ຳທາ ໄດ້ຈັດໂຄສະນາປຸກຈິດສຳນຶກດ້ານຄວາມປອດໄພທາງທ້ອງຖະໜົນໃຫ້ແກ່ນ້ອງນັກຮຽນ. ວັນທີ 14 ພຶດສະພາ 2025 ໂຄງການໂຄສະນາປຸກຈິດສຳນຶກດ້ານຄວາມປອດໄພທາງຖະໜົນໃຫ້ແກ່ຜູ້ນຳໃຊ້ລົດໃຊ້ຖະໜົນ ໄດ້ລົງໂຄສະນາປຸກຈິດສຳນຶກໃຫ້ແກ່ນັກຮຽນນັກສຶກສາ ຢູ່ທີ່ໂຮງຮຽນ ມສ ນ້ຳແກ້ວນ້ອຍ ເມືອງສິງ ແຂວງຫຼວງນ້ຳທາ. ໂອກາດດັ່ງກ່າວ ໄດ້ນຳສະເໜີຄວາມຮູ້ພື້ນຖານກ່ຽວກັບການສັນຈອນເພື່ອຄວາມປອດໄພຕາມທາງຫຼວງ ແລະ ເຄື່ອງໝາຍປ້າຍສັນຈອນ, ເຄື່ອງໝາຍຈະລາຈອນຕາມໜ້າທາງ, ເຄື່ອງໝາຍຊີ້ບອກການສັນຈອນ ແລະ ໄຟສັນຍານຈະລາຈອນ ໃຫ້ແກ່ນັກຮຽນ, ຜູ້ນຳໃຊ້ລົດໃຊ້ຖະໜົນ ແລະ ໄດ້ຮູ້ເຖິງຄວາມສຳຄັນໃນການນຳໃຊ້ລົດນຳໃຊ້ຖະໜົນ ເພື່ອແນໃສ່ຫຼຸດຜ່ອນໃນການເກີດອຸບັດຕິເຫດໃຫ້ຫຼຸດລົງ. ພ້ອມທັງໄດ້ຮັບຊົມວິດີໂອໃນການຊ່ວຍເຫຼືອຄົນເຈັບ ກ່ຽວກັບການປະຖົມພະຍາບານເບື້ອງຕົ້ນແກ່ຄົນເຈັບທີ່ເກີດອຸບັດຕິເຫດ ກ່ອນນຳສົ່ງໂຮງໝໍເພື່ອຄວາມປອດໄພ, ພ້ອມທັງຈັດກິດຈະກຳຖາມຕອບກ່ຽວກັບປ້າຍບອກທາງ, ສາທິດການປະຖົມພະຍາບານ ແລະ ວິທີການຊ່ວຍເຫຼືອຄົນເຈັບທີ່ເກີດອຸບັດຕິເຫດແຂນຂາຫັກຕື່ມອີກ. ການລົງໂຄສະນາເຜີຍແຜ່ໃນຄັ້ງນີ້ ເປົ້າໝາຍແມ່ນເລັງໃສ່ບັນດານັກຮຽນນັກສຶກສາ, ນັກຂັບຂີ່ ເພື່ອຍົກລະດັບຄວາມຮູ້ພື້ນຖານເຕັກນິກໃນການຂັບຂີ່ປອດໄພ. ບັນດານັກຂັບຂີ່ທີ່ດີ ຕ້ອງໄດ້ຮຽນຮູ້ກົດໝາຍ ແລະ ກົດລະບຽບຈະລາຈອນທາງບົກ ເພື່ອເປັນການຝຶກຝົນຄຸນສົມບັດໃນການເປັນພົນລະເມືອງດີ, ເປັນຜູ້ມີສິນທຳ, ຮູ້ຈັກຜ່ອນຜັນ ແລະ ໃຫ້ອະໄພແກ່ການສັນຈອນໄປມາ, ເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍ. ແຂວງຊຽງຂວາງໄດ້ຈັດປາຖະກະຖາວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທົ່ງໄຫຫີນ 18 ພຶດສະພາ 1959 ເຖິງ 18 ພຶດສະພາ 2025 ຄົບຮອບ 66 ປີ ແລະ ວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ 24 ພຶດສະພາ 1960 ເຖິງ 24 ພຶດສະພາ 2025 ນີ້, ເຊິ່ງປີນີ້ກໍຄົບຮອບ 65 ປີພໍດີ. ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍພັນເອກ ວົງສອນ ຢາຈົງຕົວ ຮອງຫົວໜ້າການເມືອງ ກອງບັນຊາການທະຫານແຂວງ. ສະຫາຍພັນເອກ ວົງສອນ ຢາຈົງຕົວ ໄດ້ຫວນຄືນມູນເຊື້ອນ້ຳໃຈ ພິລະອາດຫານ ອົງອາດກ້າແກ່ນ ເດັດດ່ຽວໜຽວແໜ້ນ ແລະ ມີພິກໄວອັນສະຫຼາດສ່ອງໃສຂອງພະນັກງານນັກຮົບກອງພັນທີ 2 ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ທີ່ບໍ່ຍອມຈຳນົນຕໍ່ພວກຈັກກະພັດສັດຕູຜູ້ມາຮຸກຮານ. ການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດເຮົາ ພາຍໃຕ້ການນຳພາຂອງພັກ, ເຊິ່ງເປັນເຫດການປະຫວັດສາດອັນສຳຄັນຂອງຊາດທີ່ສາມາດທັບມ້າງກົນອຸບາຍຂອງພວກຈັກກະພັດ ແລະ ລູກແຫຼ້ງຕີນມືຂອງພວກເຂົາທີ່ຫວັງດັບມ້າງກຳລັງປະຕິວັດ, ໂດຍສະເພາະແມ່ນກອງພັນທີ 2. ນີ້ແມ່ນບົດຮຽນອັນລ້ຳຄ່າໃຫ້ແກ່ຂະບວນການຕໍ່ສູ້ຂອງກອງທັບ. ພ້ອມນີ້ກໍໄດ້ຍົກໃຫ້ເຫັນເຖິງມູນເຊື້ອວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳພັກ ແລະ ແນວລາວຮັກຊາດ. ຍ້ອນການນຳພາອັນສະຫຼາດສ່ອງໃສ ແລະ ນ້ຳໃຈຮັກຊາດອັນແຮງກ້າຂອງບັນດາທ່ານຜູ້ນຳເຮົາ ທີ່ມີຄວາມກ້າຫານຕັດສິນໃຈຕໍ່ສູ້ເສຍສະຫຼະ, ມີຄວາມປີຊາສາມາດ ແລະ ສາມາດຂົນຂວາຍສຶກສາອົບຮົມສາລະວັດທະຫານໃຫ້ມີນ້ຳໃຈຮັກຊາດອັນດຸດດື່ມ, ມີຄວາມຕື່ນຕົວເຮັດໃຫ້ສັດຕູກາຍເປັນມິດສະຫາຍ, ຮ່ວມຕາຍນຳກັນຈົນສາມາດໂຕນຄຸກໄດ້ຢ່າງມະຫັດສະຈັນ. ນີ້ແມ່ນເຫດການສຳຄັນ ທັງເປັນການສຶກສາອົບຮົມໃຫ້ພະນັກງານສະມາຊິກພັກ ແລະ ນັກຮົບເຊື່ອມຊຶມກຳແໜ້ນມູນເຊື້ອດັ່ງກ່າວ, ເປັນບົດຮຽນ ແລະ ເປັນພື້ນຖານໃຫ້ແກ່ການຝຶກຝົນຫຼອມຕົນເອງ ໃຫ້ມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ ແລະ ໃຫ້ກາຍເປັນພະນັກງານນັກຮົບຮຸ່ນສືບທອດທີ່ດີຂອງກອງທັບ. ໄດ້ມີພິທີເຊັນສັນຍາຮັບເໝົາກໍ່ສ້າງຕາຝັ່ງເຈື່ອນຢູ່ເຂດແຄມແມ່ນ້ຳຂອງ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຈຸດຄຸ້ມມີໄຊສະຫວ່າງ ຫາບ້ານປ່າອ້ອຍ. ຕາງໜ້າອົງການປົກຄອງແຂວງເຊັນສັນຍາໂດຍແມ່ນທ່ານ ວົງເພັດ ສຸຂະວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໃນນາມເຈົ້າຂອງໂຄງການ, ຮ່ວມກັບທ່ານ ຄຳເກິ່ງ ວົງສາ ອຳນວຍການບໍລິສັດແກ້ວຈະເລີນກໍ່ສ້າງສ້ອມແປງຊົນລະປະທານຂົວທາງເຄຫະສະຖານ ຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ ແລະ ເຊັນພະຍານ, ມີພະແນກແຜນການ ແລະ ການລົງທຶນແຂວງ, ພະແນກການເງິນແຂວງ ໂດຍເປັນສັກຂີພິຍານ, ມີທ່ານຮອງເຈົ້າແຂວງແຂວງບໍ່ແກ້ວ ແລະ ບັນດາແຂກ. ໂຄງການກໍ່ສ້າງກໍແມ່ນໂຄງການໜຶ່ງ ເພື່ອພັດທະນາພື້ນຖານໂຄງລ່າງ ທີ່ເປັນການລົງທຶນດ້ວຍງົບປະມານຂອງລັດຢູ່ແຂວງບໍ່ແກ້ວ ເພື່ອປົກປັກຮັກສາເຂດນ້ຳແດນດິນ ໃນການຈັດຕັ້ງປະຕິບັດໂຄງການປ້ອງກັນຕາຝັ່ງເຈື່ອນແຄມແມ່ນ້ຳຂອງ. ທ່ານ ຄຳເກິ່ງ ວົງສາ ອຳນວຍການບໍລິສັດແກ້ວຈະເລີນກໍ່ສ້າງສ້ອມແປງຊົນລະປະທານຂົວທາງ ແລະ ເຄຫະສະຖານ ຈຳກັດຜູ້ດຽວ ໄດ້ມີຄຳເຫັນວ່າ ທາງບໍລິສັດຂໍໃຫ້ຄຳໝັ້ນສັນຍາວ່າ ຈະໄດ້ເອົາໃຈໃສ່ຈັດຕັ້ງປະຕິບັດໂຄງການດັ່ງກ່າວ ໃຫ້ຖືກຕ້ອງຕາມແບບ ແລະ ເຕັກນິກທີ່ວາງອອກ ໃນການຊົມໃຊ້ທຶນຮອນ ແລະ ຕັ້ງໃຈເຮັດວຽກໃຫ້ໂຄງການສຳເລັດຕາມກຳນົດເວລາສັນຍາ, ພ້ອມທັງສະເໜີໃຫ້ເຈົ້າຂອງໂຄງການ ຈົ່ງອຳນວຍຄວາມສະດວກໃນການຕິດຕາມຊຸກຍູ້ ເພື່ອແກ້ໄຂສິ່ງກີດຂວາງໃນຂອບເຂດບໍລິເວນໂຄງການກໍ່ສ້າງດັ່ງກ່າວ ໃນການອຳນວຍຄວາມສະດວກບໍ່ຫີນ, ບໍ່ຊາຍ, ບໍ່ດິນ ເພື່ອນຳເອົາມາຮັບໃຊ້ໂຄງການຕາຝັ່ງເຈື່ອນ. ໂອກາດນີ້ ທ່ານ ເຄືອນເພັດ ວົງຈັນ ຮອງເຈົ້າແຂວງແຂວງບໍ່ແກ້ວ ໄດ້ມີຄຳເຫັນເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງ ກໍຄືພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ຕ້ອງໄດ້ເອົາໃຈໃສ່ຮີບຮ້ອນແຕ່ງຕັ້ງຄະນະຮັບຜິດຊອບຊີ້ນຳໂຄງການ ໂດຍສົມທົບກັບເມືອງຫ້ວຍຊາຍ ເພື່ອໄກ່ເກ່ຍສິ່ງປຸກສ້າງ ແລະ ສິ່ງກີດຂວາງຕ່າງໆ ຕາມກົດໝາຍທາງນ້ຳ, ຕ້ອງໄດ້ເຮັດແຈ້ງການໃຫ້ປະຊາຊົນບັນດາເຜົ່າຢູ່ໃນເທດສະບານເມືອງຫ້ວຍຊາຍ ໄດ້ຮັບຊາບກ່ຽວກັບການກໍ່ສ້າງໃນຄັ້ງນີ້. ສ່ວນຜູ້ປະກອບການ ພາຍຫຼັງສຳເລັດການສັນຍານີ້ແລ້ວ ຕ້ອງໄດ້ຂຶ້ນແຜນວາງໂຄງການ, ສະຖານທີ່ຫ້ອງການ, ແຄມ, ກົນຈັກຕ່າງໆ, ແຜນວຽກໃນການລິເລີ່ມການຈັດຕັ້ງປະຕິບັດໂຄງການ ບໍ່ໃຫ້ຢຸດສະຫງັກ, ລໍຖ້າ ແລະ ບັນຫາອື່ນໆ. ໄດ້ມີການຈັດຝຶກອົບຮົມກ່ຽວກັບເຕັກນິກພື້ນຖານຂອງການຜະລິດກະສິກຳ, ລະບົບການປູກພືດ ແລະ ການລ້ຽງສັດໃຫ້ກັບບັນດາປະຊາຊົນສາມເມືອງເປົ້າໝາຍຂອງແຂວງອັດຕະປື. ເພື່ອສົ່ງເສີມຄວາມໝັ້ນຄົງດ້ານສະບຽງອາຫານ ແລະ ໂພຊະນາການໃຫ້ແກ່ຊຸມຊົນ, ໄດ້ຈັດຝຶກອົບຮົມເຕັກນິກພື້ນຖານການຜະລິດກະສິກຳ, ລະບົບການປູກພືດ ແລະ ການລ້ຽງສັດນ້ອຍໃຫ້ປະຊາຊົນຢູ່ສາມເມືອງເປົ້າໝາຍຄື ເມືອງຊານໄຊ 28 ຄົນ, ເມືອງພູວົງ 27 ຄົນ ແລະ ເມືອງສະໜາມໄຊ 28 ຄົນ. ຊຸດຝຶກອົບຮົມເຕັກນິກພື້ນຖານການຜະລິດກະສິກຳ, ລະບົບການປູກພືດ ແລະ ການລ້ຽງສັດນ້ອຍໃຫ້ປະຊາຊົນຢູ່ສາມເມືອງເປົ້າໝາຍຂອງໂຄງການກະສິກຳເພື່ອໂພຊະນາການໄລຍະ 2 ເພື່ອສົ່ງເສີມຄວາມໝັ້ນຄົງດ້ານສະບຽງອາຫານ ແລະ ໂພຊະນາການໃຫ້ແກ່ຊຸມຊົນຄັ້ງນີ້ ແມ່ນບາດກ້າວສຳຄັນໃນການຊຸກຍູ້ພາລະກິດຂອງໂຄງການກະສິກຳເພື່ອໂພຊະນາການໄລຍະ 2 ໃນການແກ້ໄຂຄວາມທຸກຍາກ, ຄວາມບໍ່ໝັ້ນຄົງດ້ານສະບຽງອາຫານ ແລະ ການຂາດໂພຊະນາການຂອງປະຊາຊົນຢູ່ໃນເຂດຊົນນະບົດຂອງສາມເມືອງເປົ້າໝາຍຂອງແຂວງອັດຕະປື. ເຊິ່ງຈຸດປະສົງການຝຶກອົບຮົມຄັ້ງນີ້ແມ່ນເພື່ອສ້າງວິຊາການກະສິກຳຢູ່ຂັ້ນບ້ານ ເພື່ອເປັນຕາໜ່າງການສົ່ງເສີມດ້ານວິຊາການກະສິກຳ, ເປັນການຊ່ວຍເຫຼືອດ້ານວິຊາການໃຫ້ແກ່ກຸ່ມຜະລິດຂັ້ນບ້ານ ແລະ ການປູກພືດຜັກສວນຄົວຂອງກຸ່ມແມ່ມານ ແລະ ແມ່ລູກອ່ອນ. ຊຸດອົບຮົມເທື່ອນີ້ຈະດຳເນີນເປັນເວລາ 5 ວັນຈຶ່ງສຳເລັດ, ເຊິ່ງບັນດາສຳມະນາກອນທີ່ເຂົ້າຮ່ວມຈະໄດ້ຮຽນຮູ້ບົດຮຽນສຳຄັນ ເປັນຕົ້ນ ຄວາມຮູ້ພື້ນຖານດ້ານເຕັກນິກລະບົບການປູກພືດຜັກ ແລະ ລະບົບການລ້ຽງສັດນ້ອຍ ຢ່າງຖືກຕ້ອງຕາມຫຼັກວິຊາການ. ພ້ອມນັ້ນຈະໄດ້ລົງເລິກການທົດລອງເຮັດຕົວຈິງຂອງຂັ້ນຕອນການລ້ຽງໄກ່, ລ້ຽງປາດຸກ, ລ້ຽງກົບ ແລະ ອື່ນໆ. ເປີດຊຸດຝຶກອົບຮົມພິທີກອນໂຄສົກຄັ້ງທີ 1 ຢູ່ທີ່ນະຄອນປາກເຊ ແຂວງຈຳປາສັກ, ຈັດໂດຍພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ຮ່ວມກັບສູນພາສາຈີນ ແລະ ພາສາລາວ ປາກເຊ QC ຈຳກັດພຽງຜູ້ດຽວ. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໄດ້ຈັດຝຶກອົບຮົມທັກສະການເປັນພິທີກອນໂຄສົກໃຫ້ນັກຂ່າວ, ນັກຈັດລາຍການພາຍໃນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ພະແນກການກົມກອງອ້ອມຂ້າງແຂວງ, ນະຄອນ, ເມືອງ, ໂດຍການເປັນປະທານຂອງທ່ານ ວັນນະໄຊ ສາດຕະກຸນ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ເຂົ້າຮ່ວມມີທ່ານ ສຸພົນ ພົນຊຽງສາ ຮັກສາການຫົວໜ້າຂະແໜງຖະແຫຼງຂ່າວ, ທ່ານນາງ ແສງຈັນ ວົງໄຊຄຳ ຜູ້ອຳນວຍການສູນພາສາຈີນ ພາສາລາວ ປາກເຊ QC, ມີຂະແໜງການ, ຫ້ອງການ, ກອງວິຊາການທີ່ກ່ຽວຂ້ອງ ຈາກວິທະຍາກອນ, ຈາກສູນກາງ ແລະ ພາຍໃນແຂວງເຂົ້າຮ່ວມ. ໃນຊຸດຝຶກອົບຮົມຄັ້ງນີ້, ສຳມະນາກອນໄດ້ຮຽນຮູ້ພື້ນຖານຫຼັກການເວົ້າຜ່ານສື່, ຫຼັກການເວົ້າຜ່ານໜ້າມວນຊົນ ແລະ ການໃຊ້ສັບພາສາທີ່ເປັນພິທີກອນທາງການ, ຫຼັກການຂຽນເວົ້າພາສາລາວໃຫ້ຖືກຕ້ອງ ແລະ ເໝາະສົມກັບງານທາງການ, ຮຽນຮູ້ຫຼັກການຂຽນບົດພິທີກອນ, ບຸກຄະລິກະພາບ ແລະ ເຕັກນິກທີ່ຈຳເປັນສຳລັບການເປັນພິທີກອນ. ຈາກນີ້ກໍມີການແນະນຳບົດຮຽນຈາກປະສົບການຕົວຈິງໃນການເປັນພິທີກອນ ແລະ ໂຄສົກ ໃນງານສຳຄັນລະດັບແຂວງ ແລະ ລະດັບຊາດຕື່ມອີກ, ໂດຍຮຽນຮູ້ທາງດ້ານທິດສະດີ ແລະ ຝຶກປະຕິບັດຕົວຈິງໄປພ້ອມໆກັນ. ທັງນີ້ກໍເພື່ອເປັນບົດຮຽນໃຫ້ສຳມະນາກອນທີ່ເປັນໂຄສົກ, ພິທີກອນມາແລ້ວ ແລະ ພິທີກອນໃໝ່ ໄດ້ນຳເຂົ້າໄປໝູນໃຊ້ໃນການປະຕິບັດໜ້າທີ່ໃນການເປັນພິທີກອນຂອງຕົນໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ. ເປັນຫຼັກການ, ເປັນພື້ນຖານ ກໍຄືເພີ່ມທະວີຫຼັກການເວົ້າ, ການສື່ສານໃຫ້ໄດ້ດີ ແລະ ຄວາມນິຍົມຊົມຊອບຈາກມະຫາຊົນ ແລະ ສັງຄົມ. ຊຸດຝຶກອົບຮົມຄັ້ງນີ້ຈັດຂຶ້ນເປັນຄັ້ງທຳອິດ, ເຊິ່ງຈັດໂດຍພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຮ່ວມກັບສູນພາສາລາວ ພາສາຈີນ ປາກເຊ QC. ພິທີໄວ້ອາໄລ ມອບຮັບ ແລະ ຈັດສົ່ງອັດຖິນັກຮົບອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຄືນປະເທດທີ່ແຂວງຄຳມ່ວນ. ເຊິ່ງຝ່າຍລາວນຳໂດຍສະຫາຍ ວົງເພັດ ຈິດປັນຍາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານແຂວງຄຳມ່ວນ, ສະຫາຍ ພິດສະໄໝ ກອງສະເດດ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດ, ຫົວໜ້າຄະນະປະຕິບັດງານພິເສດແຂວງຄຳມ່ວນ, ມີສະຫາຍໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ເຊິ່ງຝ່າຍຫວຽດນາມນຳໂດຍສະຫາຍ ຫວງ ຊວນເຕິນ ກຳມະການພັກແຂວງ, ຮອງປະທານຄະນະກຳມະການປະຊາຊົນແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງກວາງບິງ, ສະຫາຍພັນເອກ ເຈືອງ ຢູອີ ຮອງຫົວໜ້າການເມືອງກອງບັນຊາການທະຫານແຂວງກວາງບິງ, ຮອງຫົວໜ້າຄະນະປະຕິບັດງານພິເສດແຂວງກວາງບິງ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍຄະນະກອງປະຕິບັດງານພິເສດແຂວງຄຳມ່ວນກວາງບິງ, ສະຫາຍ ພິດສະໄໝ ກອງສະເດດ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດ, ຫົວໜ້າຄະນະປະຕິບັດງານພິເສດແຂວງຄຳມ່ວນ ໄດ້ຂຶ້ນຜ່ານບົດສະດຸດີ ໂດຍມີເນື້ອໃນວ່າ ໃນການຈັດພິທີມອບສົ່ງອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ດິນແດນສະໝໍລະພູມແຂວງຄຳມ່ວນ ທີ່ສາມາດຊອກຂຸດຄົ້ນ ແລະ ທ້ອນໂຮມໄດ້ໃນລະດູແລ້ງປະຈຳສົກປີ 2024 ຫາ 2025 ມີຈຳນວນ 17 ຮ່າງອັດຖິ ເພື່ອກັບຄືນປະເທດ, ກັບຄືນບ້ານເກີດຂອງຕົນໃນຄັ້ງນີ້. ພວກເຮົາຂໍສະແດງຄວາມໄວ້ອາໄລ ແລະ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ດວງວິນຍານຂອງບັນດາພະນັກງານນັກຮົບທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ, ເຊິ່ງຕະຫຼອດໄລຍະຜ່ານມາ ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະປະຊາຊົນຊາວແຂວງຄຳມ່ວນ ມີຄວາມຊາບຊຶ້ງ ແລະ ຈົດຈຳ ຈາລຶກບຸນຄຸນຢ່າງບໍ່ມີວັນຫຼົງລືມໄດ້. ມູນເຊື້ອການຮ່ວມມືສຳພັນສູ້ຮົບລະຫວ່າງສອງຊາດລາວ-ຫວຽດນາມ ແມ່ນເປັນສັນຍະລັກທີ່ສະຫວ່າງໄສ ແລະ ຢືນຢັນໄດ້ວ່າ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງກອງທັບກັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ ເຊິ່ງແມ່ນການປະສານສົມທົບທີ່ມີປະສິດທິຜົນສູງ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງບັນດາສະຫາຍພະນັກງານນັກຮົບ ຈະກາຍເປັນແວ່ນແຍງອັນໃສແຈ້ງ ໃຫ້ແກ່ລູກຫຼານຄົນຮຸ່ນຫຼັງໄດ້ຮ່ຳຮຽນ ແລະ ສືບທອດເອົາຊົ່ວກາລະນານ. ພ້ອມນັ້ນ, ຄະນະຜູ້ແທນທັງສອງຝ່າຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ກໍໄດ້ຂຶ້ນວາງພວງມາລາ ແລະ ຈູດທູບເພື່ອລະນຶກເຖິງຄວາມຮູ້ບຸນຄຸນຂອງພະນັກງານນັກຮົບ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມໃນຄັ້ງນີ້, ພ້ອມນຳເອົາຮ່າງອັດຖິດັ່ງກ່າວຂຶ້ນສູ່ລົດ ແລະ ນຳສົ່ງກັບຄືນປະເທດຫວຽດນາມຢ່າງສົມກຽດ. ທ່ານຜູ້ຊົມທີ່ເຄົາລົບ, ຂ່າວເຊົ້າປະຈຳວັນກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ.